ຕຸ້ມຕຸ້ມ. ບໍ່ວ່າ ກອດບໍ່ໄດ້ດອກ. ຊະນະຈ໊ະ ສະບາຍດີທຸກຄົນ ສະຫວັດດີຄ່ະ. ບໍ່ໄດ້ລົງຄລິບນານ ຄລິບນີ້ຈະເປັນຄລິບທຳອິດເນາະ ຄລິບແລກ ຫຼັງຈາກກັບມາຈາກໂຮງບານປາກເຊ ຫຼືວ່າໂຮງໝໍປາກເຊເນາະ. ມື້ນີ້ກະກຳລັງຈະເຂົ້າໄປໃນເມືອງ ໄປຕະຫຼາດ ໄປຊື້ປືນສີດນ້ຳໃຫ້ທີນາ ແມ່ນບໍ່? ພາທີນາໄປຊື້ປືນສີດນ້ຳ ແລ້ວກະເສື້ອຜ້າໃຫ້ນາງແດ່ຈັກໜ້ອຍ ຂອງຢູ່ຂອງກິນນັ້ນລະ. ໄປເລີຍຈ້ະທຸກຄົນຈ້ະ. ຕະຫຼາດເມືອງຄົງເຊໂດນ ຮອດແລ້ວ. ທີນາຍ່າງດີໆ ຍ່າງດີໆ. ເຈົ້າຄືບໍ່ເອົາລອງເທົ້າຄູ່ນັ້ນມາ? ຢຸດເລີຍ. ເຂົ້າຍັງບໍ່ໄດ້ກິນ ເພິ່ນວ່າຊິກິນເຂົ້າທຳອິດນະ ແມ່ພາມາຕະຫຼາດ. ນັ້ນນະ. ຕະຫຼາດຄົງເຊໂດນ. ຍ່າງດີໆຕິ. ຂາໜູເລີຍ ໜູ ຂາໜູເອງ ໜູກໍດູດິ ມັນຍ່າງອັນເຕະສະດຸດສຸດຕໍ່ ພີ່ນ້ອງເອີຍ. ນີ້ເດ້ ເສື້ອມັດຍ້ອມນີ້. ໄປຊື້ປືນນ້ຳພໍແລ້ວແມ່ວ່າ ຊື້ປືນນ້ຳ ເອົາແບບຈັ່ງໃດ ປືນສີດນ້ຳ. ເອົາໄປເລີຍ ເອົາປືນສີດນ້ຳໃຫ້ຄົນ. ເອົາຕຳ ເອົາ ບໍ່ໄດ້ເບິ່ງຫຍັງ ເອົາ ພາແຕ່ແນມ ພາແຕ່ແນມເສື້ອ. ໄດ້ຫຍັງເຮີ້ຍ? ອີຫຍັງ? ເອົາ ເຈົ້າ ເອົາ ໂດຍ ໄປ ໄປ. ເດ້ ເດ້ ຂະໜົມເດ້ ເດ້. ອູ້ ຄືນັ້ນມາແຕ່ວ່າ ຊື້ຂອງຄົບຮຽບຮ້ອຍແລ້ວ ແຕ່ວ່າຍັງຖ້າພໍ່ໃຫຍ່ເນາະ ຖ້າພໍ່ໃຫຍ່ໄປຊື້ຂອງ. ຂອງຢ່າງແພງເລີຍພີ່ນ້ອງເອີຍ ມາແປັບດຽວເບິດເງິນໄປ 2000 ເຮັດຈັ່ງໃດ ແທບຊິບໍ່ໄດ້ຫຍັງເລີຍ ຂອງແພງແຮງ ແຕ່ລະສິ່ງແຕ່ລະຢ່າງ ໂອ້ຍ ຕອນນີ້ກໍສາຍລະ ຫິວເຂົ້າ ຢາກກັບບ້ານ. ລໍພໍ່ໃຫຍ່ມາກ່ອນ. ມັນຊິຖືກຕານ້ອງເດ້ລູກ. ວົງມາແລ້ວ ມາມໍໄຊ ມາກັນສີ່ຄົນ ໄປໃສໄປກັນ. ເບິ່ງແດດເບິ່ງຫຍັງຈ້າ. ສະຫວັດດີປີໃໝ່ເດີພີ່ນ້ອງເອີຍ ສະຫວັດດີປີໃໝ່ໄທ ສະຫວັດດີປີໃໝ່ລາວເນາະ. ຂໍໃຫ້ FC ທຸກຄົນມີແຕ່ຄວາມສຸກເດີຈ້າ ເຮັງໆ ລວຍໆ. ແນ່ ຈັກແລ້ວ ເທົ່າໃດລະບາດນີ້ ໄດ້ບໍ່ລະ? ກໍຖົງ 40 ຖົງລະ 20. ຈະຊື້ເປັນຖົງ ໂລ 20. ບໍ່ຄ່ອຍຖາມຫຍັງໂລ ລອງເບິ່ງ ອັນນັ້ນ ຢູ່ຫັ້ນມີຢູ່ດອກ ໝ່ອງຂ້ອຍຊື້ ແຕ່ມັນໜ່ວຍນ້ອຍໂພດ ກໍເລີຍມື້ນີ້ກໍເລີຍບໍ່ຊື້. ປິດເລີຍແລ້ວນີ້ ເອີ ເອົາໃສ່ໃສ ໝາກມ່ວງມັນໃສ່ກະຕ່າລົດ. ຕົວນີ້ຊິຖືເອົາກໍໄດ້ດອກ ມັນບໍ່ໜັກບໍ່ໂທ ຄືບໍ່ໃສ່ນີ້ ເພາະມັນໃສ່ໄດ້ເດ້. ເບິ່ງບໍ່ ໃສ່ກໍຍັງບໍ່ແຫ້ງ ພັງອີກແລ້ວ. ເຮົາອາດຈະບໍ່ໃສ່ຫຍັງເນາະ ຢູ່ດີເດີ ຂອງຫຼິ້ນໃຜມັນ. ກັບບ້ານແລ້ວ ໄປ ອອກຈາກຕະຫຼາດກໍມານັ່ງຖ້າບັກເດີ ບາດນີ້ພີ່ນ້ອງເອີຍ ມາຖ້າບັກ ຄົນຂ້າມຫຼາຍຢູ່ເດນີ້. ມື້ໜຶ່ງໄດ້ຫຼາຍ ຫຼາຍບາດເຕີບເດ້ນີ້ ເຂົາເຈົ້າແລ່ນຢູ່ເນາະ ຄັນລະ 40 ຄັນລະ 20 ໄປກັບ 20 ນະ ເນຍ. ແລ້ວມື້ໜຶ່ງຫຼາຍຖ້ຽວ ມື້ອື່ນກໍສົງການແຮງ ໂອ້ຍ ເຂົາເຈົ້າໂກຍເງິນນີ້ນະ. ວັນທຳມະດາເຂົາເຈົ້າຍັງໄດ້ປະມານ 1000 2000 ແລ້ວບໍ່ແຮງນີ້ ເຂົາຂ້າມບັກນີ້ນະພີ່ນ້ອງ. ອັນນີ້ກໍເປັນແມ່ນ້ຳເຊໂດນເດີ ແມ່ນ້ຳເຊ ທີ່ມັນໄຫຼມາຈາກອັນນີ້ເນາະ ແມ່ນ້ຳໂຂງ ມັນເປັນສາຂາຂອງແມ່ນ້ຳໂຂງນະ. ພີ່ນ້ອງຈ໋າ ສຳລັບຄລິບນີ້ຂໍຕົວລາໄປກ່ອນເດີຈ້າ ໄວ້ພໍ້ກັນໃໝ່ຄລິບວິດີໂອໜ້າເດີ. ຝາກກົດໄລ ກົດແຊ ກົດຊັບສະໄຄຣບໃຫ້ແດ່ເດີຈ້າເດີພີ່ນ້ອງ. ໄປລະຈ້າ ບາຍບາຍ.